ລັບການເຂົ້າສູ່ເນາະ OKX ຜ່ານໂທລະສັບມືຖືເນາະ ເຮັດແນວໃດເນາະທຸກຄົນເນາະ ຕິດຕາມເບິ່ງຄລິບນີ້. ດຽວຈະເຂົ້າຜ່ານໂຄມເລີຍເນາະ ຄລິກເຂົ້າໄປ. ໂອເຄ ຫຼັງຈາກນັ້ນເນາະ ໃຫ້ຄົ້ນຫາ ພິມຄຳວ່າ okx.com ເນາະ ແລ້ວໃຫ້ຄລິກເຂົ້າລິງເນາະ ຫຼືວ່າເວັບໄຊຕົວທີໜຶ່ງ. ມາເລືອກເນາະ ຄລິກໃສ່ບ່ອນສາມຂີດເບື້ອງຂວາສຸດເລີຍ ໃຫ້ມາເລືອກຄຳວ່າເທຣດ ແລ້ວມາເລືອກສະປອດ ຈະມີໜ້າຕາກຣາຟເນາະຂຶ້ນມາ ໃຫ້ຄລິກຂະຫຍາຍ. ໃຫ້ເລືອກທີ່ 1M ເນາະ 1 ນາທີ. ໂອເຄ ສ່ຳນີ້ເຮົາກໍໄດ້ໜ້າຕາຂອງ OKX ເນາະ ເພື່ອເອົາໄປປຽບທຽບກັບ Bittrex ເນາະ. ກໍມີແຕ່ວ່າມີແຮງຊື້ຕາມຊື້ ມີແຮງຂາຍຕາມຂາຍເນາະ ໂດຍເບິ່ງປຽບທຽບກັນເນາະ. ເຮົາຕັ້ງຢູ່ໃນແທ່ງທຽນໜຶ່ງມີເວລາຢູ່ 1 ນາທີເນາະ. ສຳລັບ Bittrex ເນາະ ແທ່ງທຽນໜຶ່ງມີຢູ່ 30 ວິເນາະ. ຖືວ່າແທ່ງທຽນຂອງ OKX ເນາະ ຈະໄປກ່ອນ 30 ວິເນາະ.